ອັນນີ້ຕອນທີສອງເນາະ ເຮົາກໍຟັງບັນຍາກາດວັດປ່າຈັນໄດເນາະ. ເຫດທີ່ມານດາບິດາປາດຖະໜາຢາກໄດ້ບຸດອີກຄົນທັງຫຼາຍ ມານດາບິດາຕ້ອງການມອງເຫັນຖານະປະການ ຈົ່ງປາດຖະໜາເກີດໃນຖານະຫ້າປະການເປັນແນວໃດ ຄື ບຸດທີ່ເຮົາລ້ຽງມາແລ້ວ ຈະລ້ຽງຕອບແທນບຸນຄຸນ. ສອງ ຈະທຳກິດແທນເຮົາ. ສາມ ວົງຕະກຸນຈະດຳລົງຢູ່ໄດ້ນານ. ສີ່ ບຸດຈະປົກຄອງຊັບມໍລະດົກ ເມື່ອເຮົາຕາຍໄປ, ບຸດຈະທຳບິນທັກຂິນາທານໃຫ້ ພິກຂຸທັງຫຼາຍ, ມານດາບິດາມອງເຫັນຖານະຫ້າປະການ ຫ້າປະການນີ້ແລ ຈຶ່ງປາດຖະໜາໃຫ້ເກີດຢາກໄດ້ບຸດ. ພິກຂຸທັງຫຼາຍ, ມານດາບິດາຜູ້ສະຫຼາດມອງເຫັນຖານະຫ້າປະການ ຈຶ່ງປາດຖະໜາຢາກໄດ້ບຸດ ໂດຍຫວັງວ່າບຸດຈະລ້ຽງເຮົາ ແລ້ວຈະລ້ຽງຕອບແທນ, ຈະທຳກິດແທນເຮົາ, ວົງຕະກຸນກໍຈະດຳລົງຢູ່ໄດ້ນານ, ບຸດຈະປົກຄອງຊັບມໍລະດົກ ເມື່ອເຮົາຕາຍໄປ, ບຸດຈະທຳບິນທັກຂິນາທານໃຫ້ ທັກຂິນາທານໃຫ້. ມານດາບິດາເປັນຜູ້ສະຫຼາດ ມອງເຫັນນານາປະການເຫຼົ່ານີ້ແລ້ວ ຈຶ່ງປາດຖະໜາຕໍ່ບຸດ. ສະນັ້ນ ບຸດຜູ້ເປັນສັດຜູ້ສະຫງົບ ມີຄວາມປາດຖະໜາ ມີຄວາມກະຕັນຍູກະຕະເວທີ ເມື່ອລະນຶກພະຄຸນຂອງທ່ານລ້ຽງມານດາບິດາ ລ້ຽງມານດາບິດາເນາະ, ບິດາກະທຳກິດແທນທ່ານ ເຊື່ອຟັງໂອວາດ ລ້ຽງສະໜອງພະຄຸນທ່ານ ສົມດັ່ງທີ່ທ່ານເປັນບຸບພະກາລີ ດຳລົງວົງຕະກຸນ ແລະ ເປັນຜູ້ສັດທາສົມບູນດ້ວຍສິນ ຍ່ອມເປັນຜູ້ຈະເລີນວົງຕະກຸນຕໍ່ໄປ. ອັນນີ້ເປັນ ເຮົາກໍເບິ່ງບັນຍາກາດເນາະ ວັດປ່າຈັນໄດ. ຕໍ່ໄປຟັງຕອນທີສາມເນາະ.